ບາຍດີ. ມື້ນີ້ເປັນອີກມື້ໜຶ່ງທີ່ສຳຄັນ ເປັນການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ມື້ນີ້ພາກັນມາແຕ່ເຊົ້າຢູ່ຫ້ອງການຂອງບ້ານ ຖືກມອບໝາຍໃຫ້ເປັນຄະນະກຳມະການໃນການເລືອກຕັ້ງ. ຂອບໃຈ. ບັນຍາກາດຂອງການເລືອກຕັ້ງໃຫ້ທຸກຄົນເບິ່ງ. ຂອບໃຈ. ຄະນະບ້ານ ປະທານບ້ານ ບ້ານນາໄຊເຮົາຕຽມພ້ອມແຕ່ເຊົ້າໆເລີຍ ໃນການປ່ອນບັດເລືອກຕັ້ງຄັ້ງນີ້. ເຈົ້າ ສະບາຍດີ. ມື້ນີ້ແມ່ນມື້ພວກເຮົາຈະໄດ້ມີສິດເລືອກຕັ້ງເນາະ ເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພານະຄອນຫຼວງເນາະ ຊຸດທີ 5 ແລະກະຊຸດທີ 10. ເຮົາກະພາກພູມໃຈທີ່ວ່າໄດ້ໃຊ້ສິດໂຕເອງ. ທັງໝົດນີ້ກໍແມ່ນຄະນະກຳມະການຂອງໃນການເລືອກຕັ້ງໃນຊຸດນີ້ເຈົ້າ. ເຈົ້າ ທຸກຄົນພ້ອມເນາະ ຕຽມກາຍຕຽມໃຈ ພ້ອມປະຕິບັດໜ້າທີ່ວຽກງານ. ໂດຍ ຂອບໃຈຫຼາຍໆເຈົ້າ ຂອບໃຈ. ສະບາຍດີ ສະບາຍດີ ເຈົ້າ ທີ່ມາຮ່ວມໃຊ້ສິດເລືອກຕັ້ງສະມາຊິກ ປະຕິບັດໜ້າທີ່ເຈົ້າ. ບັນດາຄະນະກຳມະການຈະມາກ່ອນ ເພື່ອຕຽມຄວາມພ້ອມ. ພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງແມ່ນການເສີມສະພາແຫ່ງຊາດ ແລະ ສະພາປະຊາຊົນ ຕົວແທນແຫ່ງສິດ ນະຄອນຫຼວງຊຸດທີ 5 ເນື້ອແທ້ແມ່ນການສືບຕໍ່ຈັດຕັ້ງຜັນຂະຫຍາຍສອງຂອງພັກ. ຫົກ ນາງ ວຽງວິໄລວັນ ສິງຫາລາດ ຮອງນາຍບ້ານເປັນຄະນະ. ເຈັດ ທ່ານ ດວງຕາວັນ ບັນດາສັກ ຮອງນາຍບ້ານ ຫົວໜ້າ ປກສ ບ້ານເປັນຄະນະ. ແປດ ທ່ານ ຄຳມະຄົມ ປັນຍາສະຫວ່າງ ຫົວໜ້າ ປກສ ບ້ານເປັນຄະນະ. 11 ທ່ານນາງ ຄຳບັນ ໝັ້ນໄຊຍະວົງ ຮອງປະທານແມ່ຍິງບ້ານເປັນຄະນະ. 12 ທ່ານ ບຸນດົກ ພາສີໄກສອນ ຮອງປະທານແນວລາວສ້າງຊາດບ້ານເປັນຄະນະ. ທ່ານນາງ ຈັນທະໄລ ໄຊຍະຈັກ ສະມາຊິກພັກເປັນຄະນະ. 15 ທ່ານ ກົງແສງ ດາລາວົງ ສະມາຊິກພັກສະພານ້ຳຄົບເກົ່າເປັນຄະນະ. ຂຶ້ນບັນຊີລາຍຊື່ຜູ້ມີສິດປ່ອນບັດເລືອກຕັ້ງໃນກຳລັງ ປກຊ ປກສ ຕາມຂອບເຂດຄວາມຮັບຜິດຊອບຂອງຕົນ ແລ້ວແຈ້ງເປັນລາຍລັກອັກສອນໃຫ້ຄະນະກຳມະການເລືອກຕັ້ງຂອງເມືອງ ບ່ອນຄະນະກໍ່ຕັ້ງຢູ່ໜ່ວຍບ່ອນບັດເລືອກຕັ້ງຂອງບ້ານນັ້ນ. ກະກຽມສະຖານທີ່ ທີ່ບັດລົງຄະແນນສຽງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຸປະກອນຮັບໃຊ້ການປ່ອນບັດເລືອກຕັ້ງ ເລືອກຕັ້ງເນາະ ໄດ້ປະຈຳແຕ່ລະໂຕະ. ເລືອກຕັ້ງເນາະ ຖ້າມາຮອດມາເຖິງແລ້ວເນາະ ກໍຂໍຫັນອອກໄປຢ່າງອື່ນ ແຈ້ງຢູ່ໂຕະເບີ 1. ເນາະ ເປັນການທີ່ດີບໍ່ໃຫ້ຜູ້ມີສິດສະໝັກເລືອກຕັ້ງຖືບິກຖືບັນທັດໄປນຳເນາະ ເພາະວ່າແຕ່ລະຊອກພວກເຮົາຈະມີ. ເອົາ ອົດໃຈລໍໜ້ອຍໜຶ່ງພີ່ນ້ອງເຮົາ. ບ້ານເຮົານີ້ເປັນລະບຽບຫຼາຍ.